ເຂົ້າບາດນີ້. ຫິວເຂົ້າ ເນາະ. ຫິວເຂົ້າວ່ະ. ເອົາຕົ້ມໃຫ້ກິນເລີຍ. ເຄີຍກິນບໍ່ໝີ່? ບໍ່ເຄີຍ. ອັນຫົວເຄີຍບໍ່? ອັນນາຍຄູເດ້? ມັນເຜັດບໍ່? ລອງແກະເບິ່ງ ນາຍຄູແກະເບິ່ງວ່າມັນອັນນັ້ນ. ອາຈານນີ້ ເພາະວ່າອ້າຍຊິເອົາອັນ ອ້າຍຊິແກະເບິ່ງໂຕນີ້ ໂຕນີ້ອ້າຍກໍບໍ່ເຄີຍກິນຄືກັນ. ນາຍຄູ ນາຍຄູເປັນຈັ່ງໃດນາຍຄູ? ໂອ້ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກໍເຂົ້າມາທາງບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າທາງນ້ອງຈັນເນາະ ເພິ່ນເດີນທາງມາແຕ່ເຮັດວຽກເຮັດງານແລ້ວພີ່ນ້ອງເອີຍເນາະ ມາແຕ່ມື້ໃດກໍບໍ່ຮູ້ດອກພີ່ນ້ອງ. ເຮົາກໍໄດ້ເບິ່ງຄລິບນ້ອງໄຊຄ່າວໆ ພີ່ນ້ອງເນາະ. ເຫັນວ່ານ້ອງຈັນເພິ່ນມາບ້ານມາຊ່ອງແລ້ວພີ່ນ້ອງເອີຍເນາະ. ມາກໍຖືກຊ່ວງສົງການພໍດີພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນຢູ່ເຮືອນຢູ່ຊານບໍ່ພີ່ນ້ອງເນາະ. ພໍດີວ່າມື້ນີ້ເນາະ ເຮົາມີເຊີໄພນ້ອງເພິ່ນພີ່ນ້ອງເນາະ. ພໍດີວ່າມີທາງຍາຍໃຈດີພີ່ນ້ອງເອີຍເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນຝາກເງິນມາເນາະ ໃຫ້ນ້ອງຈັນພີ່ນ້ອງເອີຍເນາະ ຈຳນວນ 350 ໂດລາເນາະ. ເງິນລວມທັງໝົດທັງມວນກໍຄືເງິນ 500 ພີ່ນ້ອງເອີຍເນາະ 500 ໂດລາເນາະ. ແລ້ວເພິ່ນກໍຊິແບ່ງໃຫ້ເຮົາ 100 ເຕີມນ້ຳເມືອງນ້ຳມັນພີ່ນ້ອງເອີຍເນາະ ແລ້ວກໍອີກ 50 ດອນນີ້ໃຫ້ທາງຄູອາສາພີ່ນ້ອງເນາະ. ທີ່ເຫຼືອກໍຄືໃຫ້ທາງນ້ອງຈັນເບິດເລີຍເນາະ 350 ເນາະ. ເຮົາກໍໄປເອົາເງິນມາເປັນທີ່ຮຽບຮ້ອຍແລ້ວ ໄປກົດມາແລ້ວເນາະພີ່ນ້ອງເນາະ. ນ້ອງຈັນນີ້ຊິໄດ້ຢູ່ 7 ລ້ານກັບ 350,000 ກີບພີ່ນ້ອງເນາະ. ສ່ວນຄູອາສາກໍໄດ້ຢູ່ 1 ລ້ານກັບ 50,000 ກີບເນາະ. ເປັນເງິນຂອງຍາຍຈັນພີ່ນ້ອງເນາະ ຜູ້ສົ່ງແມ່ນຍາຍຈັນເນາະ. ເອົາ ກ່ອນອື່ນກະຕ້ອງຂໍຂອບຄຸນເດີຍາຍຈັນເນາະ ທີ່ຝາກເງິນມາໃຫ້ທາງນ້ອງຈັນເນາະ. ກໍຂໍໃຫ້ຍາຍຈັນ ແລະ ຄອບຄົວຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີຍາຍຈັນເດີ. ແລ້ວກໍເນາະ ໃຫ້ເງິນຄູອາສາມາ ກໍຂໍໃຫ້ຍາຍຈັນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເນາະ. ແລ້ວກໍໃຫ້ເງິນທາງເຮົາມາ ກໍຂໍໃຫ້ຍາຍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອ. ສິ່ງສຳຄັນກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ ໄປທາງໃດກໍຂໍໃຫ້ຕະຫຼອດປອດໄພເນາະ. ມີແຕ່ໂຊກມີແຕ່ລາບເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ກໍຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂອບຄຸນເບິດສູ່ຄູ່ສູ່ຄົນແຫຼະເນາະ. ມື້ນີ້ເຮົາກໍຊື້ໝີ່ພີ່ນ້ອງເອີຍເນາະ ໝີ່ເປັນກ່ອງແບບນີ້ມາພີ່ນ້ອງເອີຍເນາະ. ນີ້ ແລ້ວກໍເອົາເງິນໄວ້ຢູ່ຂ້າງໃນເນາະ. ຊິໄປເຊີໄພທາງນ້ອງຈັນເພິ່ນເນາະ. ຊິໄປບອກເພິ່ນວ່າຫິວເຂົ້າ ອ້າຍຊື້ໝີ່ມາເນາະ ທາງຮ້ານເພິ່ນບໍ່ໄດ້ອັນນັ້ນໃຫ້ເລີຍ ບໍ່ລວກໃຫ້ເນາະພີ່ນ້ອງ ເພາະວ່າຢູ່ໃນບ່ອນຮ້ານເພິ່ນບໍ່ມີຫຍັງຊີ້ນະ ຊິປະມານນີ້ນະ ຊິໄປຕົວະເພິ່ນເນາະ. ແລ້ວກໍໃຫ້ເພິ່ນເປີດກ່ອງເນາະ ແລ້ວກໍໃຫ້ເຫັນເງິນເນາະ. ຄັ້ງແລກໄດ້ຊິໃສ່ໝີ່ກ່ອງແບບນີ້ພີ່ນ້ອງເອີຍເນາະ. ແລ້ວກໍອັນນີ້ຂອງຄູອາສາເນາະ ຂອງນ້ອງ ລືມໄປເດ້ ຊື່ລາວແນວໃດເນາະ ນ້ອງມະນີວົງພີ່ນ້ອງເອີຍເນາະ. ແມ່ນແຫຼະ ແມ່ນແຫຼະ ເນາະ. ເອົາ ໄປລຸ້ນນຳກັນວ່ານ້ອງເພິ່ນຊິດີໃຈສ່ຳໃດເນາະ. ທາງນ້ອງຈັນ ນ້ອງຈັນນີ້ບໍ່ແຕ່ມາແຕ່ວຽງກໍມີຂ່າວດີເລີຍເນາະ. ປາດໂທ້ ຖືວ່າເປັນຂ່າວໃຫຍ່ເລີຍໄດ໋ພີ່ນ້ອງເອີຍເນາະ. ໄດ້ເງິນກ້ອນແລກມາແຕ່ວຽງເນາະ 7 ລ້ານ 350,000 ກີບເນາະ. ສ່ວນຄູກໍໄດ້ຢູ່ 1 ລ້ານ 50,000 ກີບ. ໄປ ໄປຫາເພິ່ນຢູ່ເຮືອນກັນເລີຍ ວ່າເພິ່ນຢູ່ຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ໂດຍ ມາພີ່ນ້ອງເອີຍເນາະ ທາງບ່າວບຸນເຂົ້າໄປກ່ອນແລ້ວພີ່ນ້ອງເອີຍ. ຕົ້ມຫຍັງເດ້ນີ້ເນາະ? ໂອ້ໂທ້ ຮະ ໝໍ້ແກງບໍ່? ແກງຫຍັງເດ້ເນາະ? ຫິວເຂົ້າບາດນີ້ ມາແລ້ວຫິວເຂົ້າໂລດ ມາເຮືອນແມ່ນົມນີ້ຫິວເຂົ້າໂລດໄດ໋ພີ່ນ້ອງເອີຍເນາະ. ແມ່ນ ມາເຮືອນລາວຫິວເຂົ້າເລີຍ. ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີເດີພີ່ນ້ອງເດີ. ໃສ ໂອ້ ຕົ້ມຮາກໄມ້. ເອົ້າ ຮາກໄມ້ຫຍັງເນາະບາດນີ້? ໃຜເປັນຫຍັງບາດນີ້ ບ່າວບຸນ? ອັນແລ້ວຂ້ອຍຄິດວ່າເປັນໝໍ້ແກງໝໍ້ຫຍັງ ບໍ່ແມ່ນ. ເອົາມາຖາມລາວກ່ອນຊະ. ໂອ້ຍເນາະ ບໍ່ແມ່ນມີຄົນປ່ວຍບໍ່ແຖວນີ້ເນາະ? ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ເປັນຈັ່ງໃດ ມາແຕ່ຕອນໃດ? ເອົາ ຂໍອະນຸຍາດແດ່ເນາະ. ພີ່ນ້ອງເອີຍ ໂອ້ ນັ່ງກ່ອນ. ໂອ້ຍ ຫາໝ່ອງນັ່ງໝ່ອງດີໆ ນຶກວ່າໄປນັ່ງພຸ້ນໄປເນາະ. ມາ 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 ມາພີ້ກ່ອນ ບ່າວບຸນ ໃຫ້ບ່າວບຸນເປັນມືກ້ອງໃຫ້ກ່ອນ. ນ້ອງຈັນ ມາພີ້ ມານັ່ງຫິວເຂົ້ານີ້ ອ້າຍມາແຕ່ໄກເດ້ນີ້. ໂອ້ຍເນາະ ເອົາ ຈັກໜ້ອຍຈັ່ງ ຢູ່ເທິງເຮືອນແມ່ນົມລາວເຮັດຫຍັງ? ມີໄຟບໍ່? ໄຟຢູ່ນີ້ກໍໄດ້ເນາະ. ຕົ້ມຮາກໄມ້ໃຜນີ້ເນາະ? ຮາກໄມ້ນ້ອງ. ເອົາ ເຈົ້າເປັນຫຍັງຫັ້ນນະ? ເປັນໜິ້ວ. ເປັນໜິ້ວ? ໂດຍ. ຫ້ວຍ ໜິ້ວແບບໃດ? ໜິ້ວໝາກໄຂ່ຫຼັງນີ້ບໍ່? ແມ່ນ. ເປັນມາໄດ້ຈັກເດືອນຈັກປີແລ້ວ? ຊິຮອດເດືອນແລ້ວ. ປີໜຶ່ງ. ອໍ ສະບາຍດີເດີແມ່ເດີ ສະບາຍດີປີໃໝ່ເດີ. ໂດຍ ອັນນ້ອງຫົວເດ້ຊະ? ຫົວ ຫ້ວຍ ຄືງຽບແທ້? ຫິວເຂົ້າເດ້ນີ້. ໜຶ້ງເຂົ້າບໍ່? ເອົາໄວ້ນາຍຄູມາພີ້ ນາຍຄູ ມາອວຍພອນປີໃໝ່ໃຫ້ FC ນີ້ຫວານີ້ເນາະ. ໂອ້ຍ ມາຮອດກໍມີແຟນຢູ່ຂ້າງໆໂລດເນາະ. ຮ້ອນເດ້. ໂອ້ ຖືກຢູ່ເດ້ເນາະ. ອັນນີ້ບໍ່ແຟນເຈົ້າຫາຈັນ? ຮະ ແຟນເຈົ້າບໍ່ນີ້ຈັນ? ວ້າວ ກຳລັງເມີ ສົງໄສເຈັບນະ ມີອາການເຈັບນະ. ແບບວ່າມັນ ອາການມັນເປັນແບບໃດນ້ອງ? ແບບວ່າມັນ ເວລາເຮົານັ່ງດົນແລ້ວມັນອັນນັ້ນບໍ່? ມັນເຈັບໆ ອອກຮ້ອນ. ອໍ ເຈັບອອກຮ້ອນໃນໝ່ອງນີ້ບໍ່? ແມ່ນ ໝ່ອງນີ້. ກໍຄ່ອນຂ້າງຊິແບບເນາະ ຄະແນນມັນໃຫຍ່ນີ້ ເພິ່ນໃຫ້ໄປຜ່າຕັດບໍ່? ໄປຫາໝໍແລ້ວບໍ່? ໂດຍ ໄປຫາແລ້ວ. ເອົາ ທາງນາຍຄູກໍມີຄົນໂທຕາມແລ້ວ. ໄປເມື່ອວານນີ້ ໄປສ່ອງອີໂກ. ຢູ່ໃສນ້ອງ? ຢູ່ໂພນມ່ວງນີ້. ເພິ່ນວ່າມັນໃຫຍ່ແລ້ວບໍ່ ຫຼືວ່າຈັ່ງໃດ? ມັນໃຫຍ່ແລ້ວ ສ່ຳນີ້. ໂອ້ຍ ສ່ຳນີ້ບໍ່ປານໃດ ສະຫຼາຍໄດ້ຢູ່ພີ່ນ້ອງເອີຍເນາະ. ເຮົາຕ້ອງ ມີຫຍ້າໂຕໜຶ່ງນະ ຄະແນນວ່າຍາມຝົນແຫຼະ ຫຍ້າໜວດແມວ. ຄືຂ້ອຍຕອນນັ້ນນະ ມີຜູ້ໃຫຍ່ໃຈດີນະ ຢູ່ທາງວຽງຈັນ ລາວແນະນຳມາໃຫ້ຕົ້ມກິນຕາງນ້ຳປະມານສອງມື້ ເອີຍ ບໍ່ສອງມື້ ກໍປະມານອາທິດໜຶ່ງນະ ລາວບອກມານະ. ເພາະວ່າແມ່ນ້ອງນ້ຳນະ ຕອນນັ້ນ ລາວແນະນຳຂ້ອຍມາ ຂ້ອຍໄປເອົາຢູ່ເຮືອນນ້ອງປູນານະ. ໂດຍ ສະບາຍດີ. ຂ້ອຍໄປເອົາເຮືອນຢູ່ນ້ອງປູນາມາໃຫ້ແມ່ນ້ອງນ້ຳຕົ້ມ ກະຄູ່ມື້ແລ້ວ ລາວຄືວ່າໄຄແດ່ຫັ້ນນະ ບ່າວບຸນ. ເພາະວ່ານຳບ່າວຕູນກໍມີເນາະ ແມ່ນບໍ່ຫົວ? ອັນຢາສະຫຼາຍໜິ້ວເນາະ ແຕ່ວ່າເປັນພວກຮາກໝູ ອັນຮາກຍຸງຮາກຢານະ. ມີແຕ່ລໍບ່າວຕູນມາ ແລ້ວກໍຊິຖາມບ່າວຕູນ ອັນຮາກຍາມນີ້ນະ ຮາກໂຕອັນທີ່ວ່າຂ້ອຍເຄີຍເອົາໃຫ້ແມ່ນ້ອງນ້ຳນະ ມັນບໍ່ເກີດຍາມນີ້ ເພາະວ່າມັນບໍ່ແມ່ນຍາມຝົນເດ້. ອັນແນມຍາມຝົນແຫຼະ ມັນຊິຂຶ້ນເຕັມເບິດເລີຍ. ເຮົາກໍມີແຕ່ຫຼົກໄປຫຼົກເອົາ ແລ້ວກໍເອົາມາຕົ້ມແທນນ້ຳ. ຕົ້ມບໍ່ພໍເທົ່າໃດເດ້ ກໍຄືແບບອາການທີ່ວ່າເຈົ້າເຈັບນີ້ ເພາະວ່າເຈົ້າເປັນບໍ່ໄດ້ໃຫຍ່ປານນັ້ນເນາະ. ໂດຍ ປະມານສ່ຳນີ້ບໍ່? ແມ່ນ. ເຂົາເຈົ້າວ່າສ່ຳນິ້ວກ້ອຍ. ແມ່ນ. ແລ້ວເຂົາເຈົ້າຈັດຢາມາໃຫ້ໄຄແດ່ແລ້ວບໍ່ດຽວນີ້? ບໍ່ໄດ້ເອົາຢາມາ ສ່ອງຊື່ໆ. ສ່ອງຊື່ໆ. ເປັນຫຍັງຄືບໍ່ເອົາຢາມາກິນ? ບໍ່ມີເງິນ. ອ້າວ ມາແຕ່ວຽງຈັນ. ເປັນແນວໃດມາແຕ່ວຽງຈັນ ໄດ້ເງິນເທົ່າໃດນະນ້ອງ? ເດືອນ 2 ລ້ານ 5. ຮະ? ເດືອນ 2 ລ້ານ 5. ບໍ່ ມື້ມາ ໄດ້ເງິນມາຈັກພັນຫວາ? ຫຶ? ເອົາ ຖາມຄວາມຈິງນີ້ ໄດ້ມາຈັກລ້ານ? 3 ລ້ານ. 3 ລ້ານ. 3 ລ້ານແລ້ວຈ່າຍຫັ້ນຈ່າຍນີ້ພ້ອມ. ແມ່ນ ຄ່າລົດກໍແພງ 510,000. ກໍເຫຼືອຢູ່ປະມານ 2 ລ້ານນ້ອຍໆເນາະ. ລ້ວກໍບວກຊື້ແນວຢູ່ແນວກິນພ້ອມ ເຂົ້າໃຈນ້ອງເພິ່ນຢູ່ດອກພີ່ນ້ອງເອີຍເນາະ. ແຕ່ກວດກໍເບິດເທົ່າໃດເມື່ອວານນີ້? ແສນໜຶ່ງ. ເພິ່ນເອົານຳແສນດຽວບໍ່? ສ່ອງເບິ່ງຊື່ໆບໍ່? ແມ່ນ. ແຕ່ວ່າຖ້າເອົາຢາໄປນີ້ຄືແບບ 7-8 ແສນ. ແມ່ນ. ຫຼັກລ້ານຂຶ້ນເນາະ. ແມ່ນ. ຄ່າຢາກໍແພງ ກໍເລີຍບໍ່ໄດ້ເອົາ. ເຈົ້າຜອມລົງບໍ່? ບໍ່ ຈ່ອຍລົງບໍ່ວະ? ບໍ່ຮູ້ຄືກັນ ບໍ່ໄດ້ຕິດ ບໍ່ໄດ້ຕິດ. ເຈົ້າວ່າແນວໃດບ່າວບຸນ? ລາວຈ່ອຍລົງບໍ່ ຫຼືວ່າສ່ຳເກົ່າ? ເພາະວ່າປົກກະຕິ ແມ່ນບໍ່? ປົກກະຕິເນາະ. ແຕ່ຕອນຂ້ອຍໂທຫາລາວ ຄືວ່າໜ້າເບັ່ງຢູ່ ແຕ່ວ່າປົກກະຕິນີ້ໜ້າບໍ່ໄດ້ບານ ບໍ່ໄດ້ເບັ່ງເນາະ. ແມ່ນວ່າມັນຢູ່ໃນໂທລະສັບແລ້ວມັນຊິອັນນັ້ນເນາະ. ແມ່ນດີນະ ຂ້ອຍເປັນຫຍັງ? ບໍ່ ກໍທຳມະດາ ເພາະວ່າຄົນໄປອາບນ້ຳປະປາຢູ່ໃນວຽງນະ ມັນແບບມີສານແບບວ່າ ສານ ແມ່ນ ສານອັນ ມັນຊິແບບເຮັດໃຫ້ໜ້າຂາວໜ້າຫຍັງ ບັດຢູ່ບ້ານເຮົາໄປປະມານ 2-3 ເດືອນໄປແລ້ວກໍ ເປັນນ້ຳກັ່ນ ແບບວ່າມັນຊິເຂົ້າສູ່ສະພາບແບບຄືຊຸມຂ້ອຍນີ້ແຫຼະເນາະ ໜ້າແຫຼ້ໜ້າກຳ ບັດ ແຕ່ຕອນນີ້ຍັງທຳມະດາຢູ່. ໜ້າຂາວໃສປິງ ໜ້າຂາວໃສພີ່ນ້ອງເອີຍເນາະ. ຄົນເຮັດ ແບບວ່າອີກຢ່າງເຈົ້າບໍ່ໄດ້ຕາກແດດບໍ່? ບໍ່ ມີແຕ່ ເຮັດງານເປັນຈັ່ງໃດກ່ອນນ້ອງ? ແບບວ່າແບບກ່ຽວກັບ ຂາຍເຄື່ອງ ອອນລາຍບໍ່? ແມ່ນ ເວລາເຂົາໄລຟ໌ສົດກາງຄືນ ຫຼືວ່າກາງເວັນ ຄັນວ່າ ຄັນຂາຍເຄື່ອງກາງຄືນນີ້ກະໄດ້ນອນປະມານ 12 ໂມງ ຫຼືວ່າ 1 ໂມງ 2 ໂມງນີ້ແຫຼະ. ບໍ່ໄດ້ນອນ ບໍ່ໄດ້ຫຼັບບໍ່ໄດ້ນອນເລີຍ. ແມ່ນ. ບວກກັບນັ່ງຫຼາຍເນາະ ເວລາແພັກຂອງເນາະ ມັນແບບ ເຮົາພັດ ໄດ້ຢືນ ແລ້ວກະໄດ້ນັ່ງຕະຫຼອດ ແລ້ວກະຍ່າງຕະຫຼອດ. ບໍ່ໄດ້ພັກ ຄືແບບເຮັດງານຫຼາຍຊົ່ວໂມງເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ ໄດ້ພັກແຕ່ກາງຄືນ. ແບບວ່າກິນແນວກະຕຸ້ນຢູ່ບໍ່? ແບບວ່າເປັນພວກເອັມຮ້ອຍ ຫຼືວ່າອີ່ຫຍັງ ກິນກາແຟ ບໍ່ໄດ້ກິນເລີຍບໍ່? ບໍ່. ບໍ່ໄດ້ກິນເນາະ ກິນແຕ່ເຂົ້າ. ກິນແຕ່ເຂົ້າ. ແມ່ນ ໄດ້ພັກກາງຄືນກະປະມານ 5 ຊົ່ວໂມງ. ໝູ່ຄູ່ເດ້ຊະນ້ອງ ແບບວ່າຄົນທີ່ວ່າເຮັດງານນຳກັນເພິ່ນມາເບິດແລ້ວ ມີແຕ່ເຈົ້າຜູ້ດຽວ. ກັບໄປບັດນີ້ຊິໄປເຮັດອັນໝ່ອງເກົ່າອີກບໍ່ ຫຼືວ່າໝ່ອງໃໝ່? ໂຊຟາກໍຍັງຢູ່ຫັ້ນ. ສະແດງວ່າຕ້ອງກັບໄປຢູ່ຫັ້ນອີກຄືເກົ່າ. ແຕ່ກໍບໍ່ໄດ້ຢູ່ນຳເຂົາ. ມານີ້ມັນເຈັບແຮງແມ່ນບໍ່? ແມ່ນ ມັນອົດບໍ່ໄດ້ເນາະ. ແມ່ນ ທົນບໍ່ໄຫວ. ຄືບໍ່ໄປກວດຢູ່ແຖວວຽງກ່ອນຊະ ຫຼືວ່າຢາກລົງມາພັກຜ່ອນ? ໄປກວດແລ້ວ ແຕ່ວ່າວັນທິດເດ້ເຂົາປິດ ແຖມກະສົງການແລ້ວ. ອໍ ເຂົາກໍເລີຍປິດ. ແລ້ວກໍເລີຍຕັດສິນໃຈມາບ້ານເລີຍ. ແມ່ນ ມາຢ້ຽມເອື້ອຍກັບແມ່ເນາະ ມາຢ້ຽມແມ່ເລີຍຫຼັກໆເນາະ ແມ່ຄິດຮອດເນາະ ແມ່ນົມເນາະ. ຈັກມື້ມາແລ້ວຊິກັບໄປອີກ? ບໍ່ ມາຮອດບ້ານສອງມື້ນີ້ບໍ່? ສາມມື້ນີ້. ອໍ ສາມມື້ ແຕ່ວ່າຊິກັບໄປມື້ວັນທີຫຍັງ ຊິກັບໄປບັດນີ້? ກໍບໍ່ຮູ້ຄືກັນ ເພາະວ່າຍັງບໍ່ເຊົາເທື່ອ. ຍັງບໍ່ເຊົາເທື່ອ. ບາດນີ້ແມ່ນົມບໍ່ໃຫ້ໄປແລ້ວເດີ ບາດນີ້ພີ່ນ້ອງເອີຍເນາະ. ຕ້ອງຫາເປັນພວກສະໝຸນໄພພື້ນເມືອງຫັ້ນແຫຼະ ເປັນພວກຮາກຢົງຮາກຢາຫັ້ນແຫຼະໄປກິນ. ອີກຢ່າງໜຶ່ງບວກກັບນ້ຳ ເວົ້າໄດ້ພີ່ນ້ອງ ນ້ຳນີ້ຄືແບບສຳຄັນເລີຍ ຖ້າເຮົາກິນແບບວ່າບໍ່ສະອາດນີ້ຄືແບບມັນຊິສະສົມໄວ້ເດ້. ເຮົາບໍ່ໄດ້ເປັນຕອນນີ້ ແຕ່ວ່າເຮົາເຖົ້າໄປແລ້ວກະເປັນ ກໍຄືຕອນນີ້ແຫຼະ ເຈົ້າກໍຍັງບໍ່ໄດ້ເຖົ້າ ມັນກໍເປັນຄືເກົ່າ ບາດມັນຊິເປັນເນາະ ວ່າເນາະ. ນ້ຳນີ້ສຳຄັນແຮງເລີຍພີ່ນ້ອງ ຖ້າເຮົາກັ່ນຕອງບໍ່ດີນີ້ຄືແບບ ຂະໜາດວ່ານ້ຳທີ່ເຮົາກິນແບບນ້ຳສະອາດແທ້ໆ ກໍຍັງເປັນໄດ້ ບາດມັນຊິເປັນ ຄືອັນນີ້ເດ້ ຊຸມເຈົ້າກິນນ້ຳຫຍັງແຕ່ກີ້ຫົວ? ນ້ຳເຊ. ກິນນ້ຳເຊພີ່ນ້ອງເອີຍເນາະ. ນາຍຄູ ຖາມນາຍຄູກ່ອນຈັກໜ້ອຍ ຖາມແຕ່ນ້ອງຈັນຈັກໜ້ອຍ ນາຍຄູຊິນ້ອຍໃຈພີ່ນ້ອງເອີຍເນາະ. ອັນນີ້ມື້ໃດເຈົ້າສອນອີກ? ວັນຈັນບໍ່? ວັນຈັນບໍ່ເປີດເທີມ? ອໍ ເພາະວ່າຢຸດປີໃໝ່ຢູ່ປະມານທິດໜຶ່ງເນາະ ແລ້ວກໍກັບມາສອນອີກ. ນັກຮຽນເຈົ້າຍັງເຫຼືອສ່ຳເກົ່າບໍ່? ຍັງບໍ່ຮູ້. ຮະ? ຍັງບໍ່ຮູ້. ເອົ້າ ໄປຍັງບໍ່ຮູ້ວ່ານັກຮຽນຍັງເຫຼືອສ່ຳເກົ່າບໍ່? ສົງການຢ້ານເຂົາບໍ່ ບາງຄົນກໍຢ້ານບໍ່ໄປເດ້ຕິ ບາດຫຼັງສົງການໄປເນາະ. ບໍ່ ເຫຼືອຢູ່ບໍ່ສີ່ຫ້າຄົນ? ບໍ່ສົ່ງເດ້ເຂົາວ່າເນາະ ໄປອາບນ້ຳແລ້ວບໍ່? ເອີ ເອີຍ ພີ່ນ້ອງເອີຍ ສົງການໄປຫຼິ້ນໃສຊະ ອັນ ແຕ່ລະຄົນ? ເອົ້າ ບໍ່ມີເງິນໄປ. ອ້າວ ບາດ ຢູ່ເຮືອນບໍ່? ຄິດວ່າໄປສົ່ງພະສົ່ງຫຍັງ ບໍ່ໄດ້ໄປເນາະ. ກໍຄືຊຸມເຈົ້າສົ່ງພະໄດ້ແມ່ນບໍ່? ໄດ້ ໄດ້ຢູ່ເນາະ. ໄດ້ຢູ່ພີ່ນ້ອງ ແຕ່ວ່າຂ້ອຍເກີດມາບໍ່ເຄີຍໄປ ບໍ່ເຄີຍເຂົ້າວັດ. ເຂົ້າແລ້ວມັນຮ້ອນບໍ່? ຮະ? ອ້າວ ແລ້ວວ່າເຂົ້າວັດແລ້ວມັນຮ້ອນ. ຊຸມເຈົ້າກໍບໍ່ເຄີຍໄປສົງຈັກເທື່ອ? ບໍ່. ຈຳພໍແລ້ວແບບວ່າ ເພິ່ນບໍ່ເຄີຍໄປແລ້ວເພິ່ນອາດຊິແບບບໍ່ຢາກໄປເນາະ ແຕ່ວ່ານ້ຳນີ້ເຄີຍໄປຫຼິ້ນແມ່ນບໍ່? ແມ່ນ. ເດ້ນ້ຳເຊເນາະ ເຄີຍໄປຫຼິ້ນແຕ່ນ້ຳເຊ. ນ້ອງຫົວເດ້ຫົວ ເປັນແນວໃດເຊົ້າໆ ບໍ່ໄດ້ໄປ ຫຼັງຈາກວັນເກີດແລ້ວເນາະ. ແມ່ນ ຫຼັງຈາກທີ່ອ້າຍມາວັນເກີດແລ້ວກໍລ່າສຸດກໍບໍ່ໄດ້ພໍ້ກັນເລີຍ. ເປັນແນວໃດ? ຫັ້ນ ສຽງຄືປ່ຽນຊະ. ປ່ຽນເນາະ. ຮະ? ເຈັບຄໍ ຄືກັນ ຄືກັນຊະ. ຂ້ອຍກໍມື້ບຸນບ້ານນະກິນເປັບຊີຫຼາຍ ເຈັບຄໍມາເທົ່າຄູ່ມື້ນີ້ເລີຍພີ່ນ້ອງເອີຍເນາະ. ກິນຢາກໍຍັງບໍ່ຄ່ອຍໄຄປານໃດ ຍັງຄັນໆ ແຕ່ຫົວກໍຄັນຄໍບໍ? ບໍ່ ແຕ່ວ່າເຈັບຊື່ໆ. ບໍ່ໄດ້ມີໄຂ້ມີຫຍັງຫວາ? ບໍ່. ຮ້ານຄ້າເຮົາເປັນໃດນ້ອງ ນ້ອງຈັນ? ຖາມເລື່ອງຮ້ານຄ້າກ່ອນລະນີ້ ເຂົ້າມາຮ້ານຄ້າກ່ອນ. ບໍ່ ຮ້ານຄ້າຊິໄດ້ຕັ້ງຢູ່ບໍ່ປີນີ້? ໜ້າຈະບໍ່ໄດ້ຕັ້ງ. ເມື່ອຍນຳເນາະ ເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເອີຍ. ອັນນ້ອງຈັນເພິ່ນມາເປັນແບບນີ້ ແມ່ໜຸ່ມກໍບໍ່ຢາກໃຫ້ໄປຫາເງິນ ລາວວ່າຢາກໃຫ້ປົວໃຫ້ມັນຫາຍຂາດກ່ອນພີ່ນ້ອງເອີຍເນາະ. ກໍເຮັດຈັ່ງໃດເນາະ ແມ່ບໍ່ໃຫ້ໄປກໍຈຳເປັນເນາະ. ເຮົາຄຸມກິນຢາກໍຊິເຊົາໄວຢູ່. ແມ່ນ. ຂັບອອກຢູ່. ກິນຢາຫຼວງແດ່ ຢາພື້ນເມືອງແດ່ ແມ່ນ ໃສ່ກັນ. ເຈົ້າກໍໄປກວດອີກ ແລ້ວເຈົ້າກໍໃຫ້ເຂົາເຈົ້າຈັດຢາໃຫ້ເນາະ. ໄປຫາຢືມເອົາເງິນເດີ ຢືມເອົາເງິນນຳແບບນຳພີ່ນ້ອງກໍໄດ້ ໄປແລ້ວກໍໃຫ້ເພິ່ນກວດແບບຄັກແນ່ ແລ້ວກໍໃຫ້ເພິ່ນຈັດຢາມາໃຫ້ເນາະ ບ່າວບຸນເນາະ. ຈັດຢາມາແລ້ວກໍກິນຢາຫຼວງ ແລ້ວກໍຢາພື້ນເມືອງນຳ. ບໍ່ແມ່ນວ່າເຮົາບໍ່ມີເງິນແລ້ວເຮົາບໍ່ອັນນັ້ນແລ້ວ ມັນກໍບໍ່ເຊົາແຫຼະ. ໂດຍ ເພາະວ່າມັນຕອນນີ້ມັນກຳລັງນ້ອຍໆໜຶ່ງເນາະ ມີຢູ່ ມັນເປັນລູກແລ້ວວະ? ສາມລູກ ເນາະ ມາໄຂ່ຫຼັງເນາະ. ນິ້ວນະ ມັນເປັນແບບລູກໆນະເນາະ ເປັນກ້ອນໆເນາະ. ແບບວ່າເປັນພວກເສດຊາຍເສດຫຍັງ ຫຼືວ່າອີ່ຫຍັງນີ້ແຫຼະ ທີ່ວ່າມັນເປັນແບບມັນລວມໂຕກັນແລ້ວມັນກະເປັນກ້ອນແຂງໆເນາະ. ສົງໄສຕອນຍັງນ້ອຍກິນໃນໝາກສີດາຫຼາຍນະ. ໃນໝາກສີດາກໍໃສ່ຕິ່ງຕິ? ເອີ ໃສ່ຕິ່ງ. ເວົ້າໄປເລີຍເຈົ້າ ໂອ້ຍເນາະ. ວຸ່ນພີ່ນ້ອງເອີຍ ຫິວເຂົ້າບາດນີ້. ເອີ ຫິວເຂົ້າ ເນາະ ເອີ ຫິວເຂົ້າວ່ະ. ມາຕົ້ມໃຫ້ກິນເລີຍ. ເຄີຍກິນບໍ່ໝີ່? ບໍ່ເຄີຍ. ອັນຫົວເຄີຍບໍ່? ອັນໃນຄູເດ້? ມັນເຜັດບໍ່? ລອງແກະເບິ່ງ ໃນຄູແກະເບິ່ງວ່າມັນອັນນັ້ນ. ອາຈານນີ້ ເພາະວ່າອ້າຍຊິເອົາອັນ ອ້າຍຊິແກະເບິ່ງໂຕນີ້ ໂຕນີ້ອ້າຍກໍບໍ່ເຄີຍກິນຄືກັນ. ໃນຄູ ໃນຄູເປັນຈັ່ງໃດ ໃນຄູ? ໂອ້ ໃນຄູຄືບໍ່ຕົກໃຈ ໃນຄູຄືບໍ່ຕົກໃຈບາດນີ້. ໂອ້ຍເນາະ ເປັນຫຍັງຫັ້ນນະ? ບໍ່ ເປັນຫຍັງຫັ້ນນະ? ຈະເປີດໃໝ່ເບິ່ງຫຍັງນະ? ເປີດເບິ່ງດູ ເປີດຄັກໆດູ. ອໍ ຫຍັງເດ້ບາດ ຫຍັງນີ້ພີ່ນ້ອງ? ຂອງຂ້ອຍຄືບໍ່ເຫັນມີຫຍັງ ບ່າວບຸນ. ເອົ້າ ໂອ້ຍ ມັນຈະກິນເຫຼົ້າເຈົ້າບາດນີ້. ຕາຍ ຂອງຂ້ອຍບໍ່ມີຫຍັງຫົວ. ກູກະ ພີ່ນ້ອງເອີຍ ມັດໂຄລຂອງຈັນກໍໄດ້. ຂອງຂ້ອຍບໍ່ມີຫຍັງ ກະແລ້ວແຫຼະ ລວກໃຫ້ຂ້ອຍກິນຄືເກົ່າຊັ້ນເຈົ້າ. ນີ້ນະ ບໍ່ໄປບໍ່ນີ້. ອ້າວ ຂາອ່ອນແລ້ວເຫລອ? ໄອ້ມືສັ່ນ. ເປັນແມ່ຄູ. ດຽວໃຫ້ເພິ່ນຕັ້ງສະຕິໄດ້ກ່ອນໜ້ອຍໜຶ່ງ ດຽວຊິຖາມເພິ່ນເນາະ. ໄດ້ແລ້ວບໍ່? ໄດ້ແລ້ວເນາະ. ເປີດອອກມາຄັ້ງແລກເປັນແບບໃດ? ກະຄິດຢູ່ບໍ່ວ່າອ້າຍຊິໃຫ້ເຈົ້າລວກໝີ່ໃຫ້ກິນອີ່ຫຼີ? ຫື? ບໍ່ຄິດ. ໃນໃຈນະ ໃນໃຈເຈົ້ານະ ຂ້ອຍວ່າຂ້ອຍຫິວເຂົ້າ ແລ້ວຂ້ອຍຊິໃຫ້ເຈົ້າລວກໃຫ້ກິນ. ເອີ ເຈົ້າກໍຄິດຢູ່ບໍ່ວ່າ ເອີ ຢູ່ໃນກ່ອງນີ້ມັນມີອີ່ຫຍັງຫັ້ນ? ບໍ່ຄິດເລີຍ. ບໍ່ຄິດເລີຍ ຄິດວ່າມີແຕ່ໝີ່ຢ່າງດຽວ. ແມ່ນ. ນ້ອງຈັນ ມືຍັງເສັ້ນຢູ່ບໍ່ຈັກ? ເບິ່ງມືດູ. ເອີ ກໍຍັງທຳມະດາຢູ່ເນາະ. ນັບເບິ່ງດູ ມີເທົ່າໃດນີ້? ປໍ ມັດໃຫຍ່ແຮງອີ່ຫຼີເນາະ ໂຊກໃຫຍ່ຫຼົ່ນທັບລາວອີ່ຫຼີເນາະ. ອໍ ຂອງຂວັນປີໃໝ່ລາວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປໍ 7 ລ້ານປາຍ ແມ່ນເທົ່າໃດຫະ? ໝື່ນກວ່າບາດເນາະ. ແມ່ນ 7,300,000 ຮ້ອງແຮງກວ່ານີ້ ກັບ 50 ພັນ ເວົ້າດັງໆລະ. ໂອ້ໂຫ ໝໍນີ້ເນາະ ໂອ້ຍ ພີ່ນ້ອງເອີຍເນາະ. ແມ່ໜຸ່ມ ແມ່ໜຸ່ມ ເບິ່ງແດ່ ແມ່ໜຸ່ມນີ້ ເບິ່ງແດ່ ມີຫຍັງ ກ່ອງໃຫຍ່ ມີກ່ອງພິເສດເດ້ນີ້. ໜຸ່ມ ມາເບິ່ງໂດນີ້ ລູກສາວແດ່ນີ້. ລູກສາວໄດ້ຫຍັງ ເບິ່ງແດ່ນີ້ ແມ່ໜຸ່ມ ມາເບິ່ງໂດນີ້ ລູກສາວໄດ້ຫຍັງນີ້. ໂອ້ ມີພິເສດເດ້ນີ້. ນາຍຄູນັບເບິ່ງໂດຂອງເຈົ້າລະ. ໂອ້ ນາຍຄູກໍໄດ້ຂອງຂວັນປີໃໝ່ຄືກັນເດ້ ຜູ້ ປາໂທ້ ໂອ້ ຄັກແທ້ ມືເຊັນເລີຍນາຍຄູກໍໄດ້. ນ້ອງຫົວໄດ້ຂອງຂວັນປີໃໝ່ໄປແລ້ວ ອັນຊ່ວງ ເອີຍ ບໍ່ແມ່ນວັນເກີດເນາະ 1 ລ້ານກັບ 50 ພັນເດີ ຂອງເຈົ້າເດີ ນາຍຄູເດີ. ພໍດີວ່າເພິ່ນຝາກມາໃຫ້ນາຍຄູ 50 ໂດລາ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຫາຍຕື່ນເຕັ້ນແລ້ວບໍ່? ໂດຍ ຫາຍຕື່ນເຕັ້ນແລ້ວ ກໍມີແຕ່ຝາກນ້ອງຈັນຂອບຄຸນຍາຍຈັນນີ້ເດີ. ຜູ້ສົ່ງມາກໍຍາຍຈັນໄດ໋ ຍິນບໍ່ນ້ອງຈັນ? ໂດຍ ຜູ້ສົ່ງມາກໍຍາຍຈັນຄືກັນເນາະ. ຝາກໃຫ້ນ້ອງຈັນ ນີ້ວັນນີ້ ເຮີ້ຍ ເອົາຜູ້ບ່າວມາຝາກ ຜູ້ເຮີມມາແລ້ວສຸກີ້ ພີ່ນ້ອງເອີຍ. ໂອ້ຍ ລູກເອີຍ ກຳລັງອັນນີ້ຢູ່ ເຫັນຜູ້ບ່າວແລ້ວ ເຫັນຜູ້ບ່າວແລ້ວນີ້ເລີຍ ບາດນີ້ ຂອງຂວັນນີ້ ຕື່ນເຕັ້ນເລີຍ. ຮະ ເອົາສຸກີ້ ເອົາເບິ່ງແດ່ນີ້ ສາວໄດ້ຫຍັງນີ້? ນ້ອງຫົວກໍເຫັນຜູ້ບ່າວແລ້ວ ໂອ້ຍ ເອົາ ສະບາຍດີເດີ ລຸງເຮີມ ບ່າວຈັນ ນ້ອງສຸກີ້ ໂດຍ ໂດຍ ຫາກໍຮອດ ຫາກໍຮອດເນາະ. ຫຼໍ່ບໍ່ ຫຼໍ່ບໍ່ ຫຼໍ່ບໍ່? ຫຼໍ່ ຫຼໍ່ບໍ່? ຫຼໍ່ ເຫັນແລ້ວຫຼໍ່ ຫຼໍ່ບໍ່? ພຸ້ນນະ ແນມສາຍຕາເຮົາບໍ່ຂາດບາດ ໜຸ່ມໂສດມາແລ້ວ ໂອ້ຍ ພີ່ນ້ອງເອີຍເນາະ. ຢ່າເດີ ນ້ອຍຢູ່ເດີ. ປາໂທ້ ອາກາດຄືອົບເອົ້າແທ້ນີ້. ກໍໄດ້ເວລາແລ້ວແຫຼະບາດນີ້ເນາະ. ກໍມີແຕ່ຝາກນ້ອງຈັນຂອບຄຸນທາງຍາຍຈັນຢູ່ທາງຕ່າງປະເທດນີ້ເດີເນາະ ພ້ອມດ້ວຍຄອບຄົວເພິ່ນແຫຼະເນາະ. ໃຫ້ນ້ອງຈັນອວຍພອນອວຍໄຊໃຫ້ເພິ່ນແດ່ເນາະ. ເພິ່ນຝາກເງິນມາໃຫ້ເຈົ້າກໍໄດ້ ຊື່ຍາຍຈັນເນາະ. ເອົາ ເວົ້າໃນຄລິບນັ້ນລະນ້ອງ. ເອີ້ນແມ່ກໍໄດ້. ແມ່ນໆໆ ຮ້ອງແມ່ຈັນນັ້ນລະ. ໂດຍ ອ້າວ ອ້າວ ໂອເຄ ພ້ອມ. ທາງໃນຄູກ່ອນກໍໄດ້. ໃຫ້ຄູໄອ້ມະນີວົງກ່ອນກໍໄດ້ເນາະ. ຕັ້ງໃຈ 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 ຕັ້ງໃຈເນາະ. ເອົາ ເອີ້ນນ້ອງຈັນມີຢູ່ເນາະ. ເອົາ ນ້ອງຈັນ ເອົາ ໃຫ້ນ້ອງຈັນກ່ອນກໍໄດ້ເນາະ. ຂອບຄຸນທາງແມ່ຈັນເພິ່ນແດ່ເນາະ. ຍົກມືຂຶ້ນ ຍົກມືຂຶ້ນ. ເອົາ ເວົ້າເລີຍ. ຮະ ເອົາ ຫາຍໄປດົນແລ້ວ ບໍ່ເປັນເວົ້າບໍ່? ໂອ້ຍ ນ້ອງຫົວພານ້ອງເວົ້າແດ່ຊະ ພານ້ອງຈັນເວົ້າແດ່ເນາະ. ຂອບໃຈທາງແມ່ຫຼາຍໆ ທີ່ມອບເງິນມາໃຫ້ລູກ. ຂໍໃຫ້ແມ່ສຸຂະພາບແຂງແຮງ ຢູ່ດີມີແຮງເດີ. ສຸກສັນວັນປີໃໝ່. ຂໍໃຫ້ແມ່ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ແມ່ ສາທຸ. ເປັນແນວໃດ ຕື່ນເຕັ້ນບໍ່? ໂດຍ. ເອົາທາງຄູມະນີວົງແດ່ເນາະ. ຂອບຄຸນທາງແມ່ຈັນເພິ່ນແດ່ເດີເນາະ. ໃຈແມ່ຫຼາຍໆເດີ ທີ່ຝາກເງິນມາໃຫ້ລູກ. ປີໃໝ່ນີ້ຂໍໃຫ້ແມ່ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ເອົາ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນເດີ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ ພ້ອມດ້ວຍຄອບຄົວ ແລະ ພ້ອມດ້ວຍທີມງານຂອງເຈົ້າຫັ້ນແຫຼະເນາະ. ເອົາ ສຳລັບຄລິບນີ້ ເຮົາກັບບ່າວບຸນ ສາລະວັນ ແລະກະນ້ອງຈັນ ແລະກະນ້ອງຮົວ ແລະກະນ້ອງມະນີວົງເນາະ ກໍຂໍໂຕລ່ຳລາແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນ FC ທຸກໆຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີເນາະ ຂອບຄຸນຫຼາຍໆເນາະ. ເອົາ ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ໂດຍ.